ສະບາຍດີພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບສູ່ຊ່ອງບ່າວອ້ວນອີກເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເນາະ. ກະພໍດີຕື່ນມາເຊົ້າໆເນາະພີ່ນ້ອງເນາະ ກະໄດ້ເຫັນທີ່ວ່າເປັນນ້ອງນ້ອຍສອງຄົນເນາະ ທີ່ວ່າເພິ່ນເປ້ຫຍັງໄປຂາຍພຸ້ນເນາະ. ນີ້ພີ່ນ້ອງ ເປັນແມ່ນໝາກອຶ ຫຼືວ່າຟັກທອງເນາະພີ່ນ້ອງເນາະ. ໄປຫຍັງນ້ອຍ? ມາ ມາພີ້ດູ ອ້າຍເບິ່ງດູ. ເອົາປົດລົງກ່ອນໜ້ອຍ ປົດລົງກ່ອນ ມັນໜັກ. ນັ່ງລົງກໍໄດ້ ນັ່ງລົງຫັ້ນກໍໄດ້ເນາະ. ໂອ້ ສະບາຍດີເນາະ ສະບາຍດີ. ກຳລັງຊິໄປຫຍັງອັນນີ້ ໄປຂາຍໝາກໄມ້ນີ້ບໍ? ອັນນີ້ແມ່ນ ນ້ອງແກ້ວຕາເນາະ. ໂອ້ ນ້ອງແກ້ວຕາພີ່ນ້ອງເນາະ ທີ່ວ່າບ່າວອ້ວນກໍເຄີຍຖ່າຍຄລິບມາກ່ອນນະເນາະ. ດຽວນີ້ພວກນ້ອງຊິເອົາຜັກອັນນີ້ໄປຂາຍບໍ່? ມືດເນາະພີ່ນ້ອງເນາະ. ເອົາໄປຂາຍ ເບິ່ງມີຫຍັງແດ່ ນ້ອງໆມີຫຍັງແດ່ ໃຫ້ວາງນີ້ກໍໄດ້. ນີ້ພີ່ນ້ອງ ມີຜັກມີໜໍ່ເນາະ. ພວກນ້ອງກຳລັງຊິໄປຂາຍບໍ່? ກຳລັງຊິໄປຂາຍ. ຜັກໂຕນີ້ໄປເກັບຢູ່ໃສມາ ຜັກອັນນີ້? ເກັບຢູ່ສວນບໍ່? ເກັບມາ ເກັບຢູ່ສວນ ໄປເກັບຢູ່ສວນມາບໍ່ອັນນີ້ນະ? ອໍ ໂທ້ ພີ່ນ້ອງເນາະ ແມ່ນໝາກຫຍັງ ແຕ່ພາສາລາວ ພາສາໄທດຳເຮົານີ້ເອີ້ນວ່າໝາກບວບເນາະພີ່ນ້ອງເນາະ. ແຕ່ພາສາໄທບ່າວອ້ວນບໍ່ຮູ້ເນາະ ໝາກຫຍັງເນາະ. ເປັນໝາກໄມ້ຢູ່ໄຮ່ຢູ່ສວນເນາະພີ່ນ້ອງເນາະ ທຳມະຊາດເນາະ. ເກັບມາແຕ່ສວນເນາະນ້ອຍເນາະ. ພວກນ້ອງເອົາໄປຂາຍນີ້ ມັດໜຶ່ງເທົ່າໃດເນາະ ພວກນ້ອງໄປຂາຍອັນນີ້ນະ? ມັດ 1000 ກີບ. ລະໝາກອັນນີ້ເນາະ ນ້ອງຂາຍເປັນຖົງອະ ຂາຍເປັນໜ່ວຍອະ ໝາກອັນນີ້ນະ? ຮະ? ເຮັດເປັນກອງຂາຍ. ກອງໜຶ່ງມີຈັກໜ່ວຍນ້ອງເຮັດນະ ອັນນີ້ນະ? ກອງໜຶ່ງຈັກໜ່ວຍ? ຈັກ ຫຼືວ່າຂາຍເປັນຖົງເລີຍອະ? ຂາຍໝົດເປັນຖົງນີ້ເລີຍອະ? ຖົງໜຶ່ງເທົ່າໃດກ່ອນນ້ອງຂາຍນີ້ ໝົດນີ້ນະ? ຫຶ? ບໍ່ຮູ້. ໂອ້ ພວກນ້ອງເພິ່ນບໍ່ຮູ້ເນາະ ເພາະວ່າພວກນ້ອງເພິ່ນບໍ່ໄດ້ ແຕ່ວ່າເຮັດເປັນກອງເນາະ. ພວກນ້ອງເຮັດກອງຂາຍນີ້ກອງໜຶ່ງເທົ່າໃດ? ກອງ 1000 ກີບ. ມັນມີຈັກໜ່ວຍນ້ອງເຮັດນະ? ຂ້ອຍບໍ່ຮູ້ ຂ້ອຍບໍ່ນັບ. ໂອ້ ຕາມບໍ່ຮູ້ນັບເນາະ. ໝົດນີ້ມັນກະຈະໄດ້ຈັກກອງເນາະ? ຫ້າ ຫ້າກອງ. ໂອ້ ພວກນ້ອງ ມັນໝົດຖົງນີ້ໄດ້ຫ້າກອງເນາະ. ອັນນີ້ມັນຂອງນ້ອງໝົດເທົ່ານີ້ເນາະ. ເບິ່ງ ນັບເບິ່ງ ມີເທົ່າໃດ? ເບິ່ງ ຄືວ່າເອົາອັນນີ້ອອກມາປູໜ້ອຍ ມາປູແລ້ວອ້າຍນັບໃສ່ເບິ່ງມີຈັກອັນເນາະ. ໃຫ້ປູນັບເນາະພີ່ນ້ອງເນາະ. ຂອງນ້ອງນີ້ມີເທົ່າໃດເນາະ? ໜຶ່ງ ສອງ ສາມ ສີ່ ສີ່ມັດເນາະ. ໂຕນີ້ຈະເປັນ 4000 ກີບເນາະ ນະ. ໂຕນີ້ 4000 ກີບພີ່ນ້ອງ. ໂຕນີ້ເທົ່າໃດເນາະ? ມັດພັນ ສີ່ 5000 ເນາະພີ່ນ້ອງ. ເພິ່ນເຮັດມັດ 1000 ກີບເນາະ 5000. ລະຖົງນີ້ເນາະ ຖົງເທົ່າໃດ? ໂຕນີ້ເປັນໃບ ເປັນໃບອ່ອນ ດອກອ່ອນເນາະພີ່ນ້ອງເນາະ. ດອກໝາກໂຕນີ້ແຫຼະພີ່ນ້ອງ ນີ້ດອກໝາກເລີຍ. ອັນນີ້ມັນເປັນດອກເນາະພີ່ນ້ອງເນາະ. ນີ້ກະຖົງ 1000 ກີບ 5-6,000 ເນາະ. ໂຕນີ້ກໍ 7000 ເນາະ 7000 ລະໂຕນີ້ 8000. ໂຕນີ້ນ້ອງວ່າຕະກີ້ຈະໄດ້ 5000 ເນາະ 8 9 10 11 12 13,000 ເນາະ. ເປັນ 13,000 ພີ່ນ້ອງ. ນີ້ ໂຕນີ້ເປັນ 13,000 ເນາະ. ລະ ອັນນ່າ ຂໍຖາມແດ່ເນາະ ນ້ອງຊື່ຫຍັງ? ນາງແພງສອນ. ນາງໄພສອນ. ນາງແພງ. ນາງແພງ ສອນ ແພງສອນ. ນາງແພງສອນ. ອາຍຸຈັກປີແລ້ວລະ? 8 8 ປີ. ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າ ປ.ຫຍັງລະ? ປ.3. ເຂົ້າ ປ.3 ເຂົ້າ ປ.3 ຄືນ້ອງແກ້ວຕາເນາະ. ນ້ອງແກ້ວຕາເຂົ້າ ປ.2. ແກ້ວຕາເຂົ້າ ປ.2. ໂອ້ ນ້ອງເຂົ້າ ປ.3 ແລ້ວເນາະ. ອັນໃດຜັກນ້ອງມາຂາຍນະ ອັນນີ້ບໍ່? ມີແຕ່ເທົ່ານີ້ ໜໍ່ໄມ້ເນາະພີ່ນ້ອງເນາະ. ນີ້ ໜໍ່ໄມ້ເນາະ. ນີ້ ໜໍ່ ນ້ອງນ້ອຍເພິ່ນໄປຫັກມາແຕ່ໄຮ່ແຕ່ສວນນີ້ພີ່ນ້ອງເນາະ ຢູ່ປ່າພຸ້ນແຫຼະເນາະ. ຫຼັງຈາກທີ່ຫັກແລ້ວ ພວກນ້ອງເພິ່ນກໍໄດ້ໃສ່ຖົງນີ້ມາເລາະຂາຍເນາະ. ນ້ອງຂາຍຖົງໜຶ່ງເທົ່າໃດນີ້? ຖົງ 2,000. ຖົງ 2,000. ມີຈັກຖົງເນາະ? ໜຶ່ງຖົງ ສອງຖົງ ສາມຖົງເນາະ ສາມຖົງ 6,000 ກີບເນາະພີ່ນ້ອງເນາະ. ໂຕນີ້ດູ ໝາກ ໂຕນີ້ເຮົາເອີ້ນວ່າໝາກອຶເນາະພີ່ນ້ອງເນາະ ແຕ່ພາສາໄທກໍເອີ້ນວ່າຟັກທອງເນາະ. ໜ່ວຍເທົ່າໃດເກາະ? ໜ່ວຍ 5,000 ກີບ. ພີ່ນ້ອງ ໜ່ວຍ 5,000 ເນາະ ໜ່ວຍ 5,000 ຂອງນ້ອງເພິ່ນມາຂາຍ. ໂຕນີ້ ສອງ ສີ່ ຫົກ ອັນນີ້ 5,000 ເປັນ 11,000 ເນາະ ຂອງນ້ອງເນາະ ເນາະ 11,000 ເນາະ. ອັນນ່າ ຫຼັງຈາກທີ່ວ່າພວກນ້ອງມາຂາຍໄດ້ເງິນແລ້ວ ພວກນ້ອງຊິໄປຊື້ຫຍັງ ຂໍຖາມແດ່? ຊື້ປຶ້ມຊື້ບິກ ຊື້ປຶ້ມຊື້ບິກ ຊື້ປຶ້ມຊື້ບິກ. ນ້ອງກໍຄືກັນເນາະ ຂາຍໄດ້ແລ້ວໄປຊື້ປຶ້ມຊື້ບິກ ພໍບໍ່? ເງິນ 11,000 ນີ້ໄປຊື້ປຶ້ມຊື້ບິກພໍບໍ່? ອ້າຍຄິດວ່າຈະບໍ່ພໍນະ ພໍອະ ບໍ່ພໍ ພໍເນາະ. ຊື້ເປັນຫົວ. ໂອ້ ພີ່ນ້ອງເນາະ ເພິ່ນ ມື້ນີ້ກໍເປັນມື້ວັນເສົາເນາະ ມື້ວັນເສົາ ພວກນ້ອງເພິ່ນໄດ້ພັກໂຮງຮຽນ ເພິ່ນກໍໄດ້ໄປເອົາໜໍ່ໄມ້ ຫຼືວ່າເປັນໝາກອຶ ໝາກເຕົ້າ ໝາກບວບເນາະ ຄືທີ່ເຮົາເຫັນແຫຼະພີ່ນ້ອງເນາະ ຢູ່ໄຮ່ຢູ່ສວນ ເພິ່ນກໍໄດ້ເປ້ອອກມາຂາຍແຕ່ເຊົ້ານະພີ່ນ້ອງເນາະ ນະ. ແລ້ວຫຼັງຈາກທີ່ເພິ່ນຂາຍແລ້ວ ເພິ່ນກໍຈະໄດ້ເອົາ ທີ່ວ່າເງິນຈຳນວນນີ້ໄປຊື້ອຸປະກອນການຮຽນເນາະ ພໍ່ແມ່ພີ່ນ້ອງເນາະ ເປັນຕາສົງສານເພິ່ນຫຼາຍເນາະ ນະ. ຄັນບໍ່ຊັ້ນອ້າຍຊິເໝົາເອົາໝົດນີ້ເລີຍເດີເນາະ ຂອງນ້ອງ ຂອງນ້ອງນີ້ຖືກເທົ່າໃດແລ້ວ? 13. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂອງນ້ອງນີ້ 13 ໂຕນີ້ 13,000 ເນາະ ຂອງນ້ອງ ນ້ອງແກ້ວຕາເນາະ ຂອງນ້ອງແກ້ວຕາ 13,000 ພີ່ນ້ອງ. ຂອງນ້ອງແກ້ວຕາ 13,000 ເນາະ ແລ້ວກໍໂຕນີ້ນີ້ແມ່ນ 11,000 ເນາະ. 11,000 ເນາະ. ນີ້ກໍຊິໃຫ້ທາງສາວຈຽມເພິ່ນນັ້ນເອົາເງິນມາໃຫ້ນ້ອງໆເນາະ ກໍຢູ່ຮ້ານ ພໍດີບ່າວອ້ວນຕື່ນມາແຕ່ເຊົ້າ ກໍເປີດຮ້ານແຕ່ເຊົ້າເນາະພີ່ນ້ອງເນາະ. ແດດກໍອອກແຕ່ເຊົ້າເນາະພີ່ນ້ອງມື້ນີ້ນະ ກໍເລີຍແນມເຫັນວ່ານ້ອງໆເພິ່ນກຳລັງເປ້ນີ້ມາຂາຍເນາະ ເອົາໃຫ້ ດຽວນີ້ເນາະ ອັນນ່າຂອງນ້ອງແກ້ວຕາຖືກ 13,000 ເນາະ ລະທາງອ້າຍນີ້ຈະໃຫ້ນ້ອງນີ້ 20,000 ເດີນະ ເປັນສາວຈຽມຜູ້ໃຫ້ເນາະ. ໂຕນີ້ ຮຽນໜັງສືເດີ ໂຕນີ້ມັນຖືກ 11,000 ເນາະ 11,000 ລະອ້າຍນີ້ໃຫ້ນ້ອງນີ້ 15,000 ເດີ 15,000. ໃຈເດີ ເງິນ 15,000 ນີ້ໄປຊື້ປຶ້ມໄປຈັກຫົວເນາະ? ຄົບຢູ່ບໍ່? ແຕ່ໄປຊື້ປຶ້ມ ແລ້ວກໍຊື້ບິກເນາະ ຊື້ຊໍເນາະ ແລ້ວກໍຂອງນ້ອງນີ້ກໍພໍຢູ່ເນາະ. ລະຖົງໃສ່ປຶ້ມມີບໍ່? ມີ. ຖົງເປ້ ຖົງໃສ່ປຶ້ມນະມີບໍ່? ຖົງທີ່ເຮົາເປ້ໄປໂຮງຮຽນນະ ມີບໍ່? ບໍ່ມີ. ເອົ້າ ບໍ່ມີເນາະ. ດຽວຈັກໜ້ອຍອ້າຍໄປຖາມນຳບ່າວລີມາໃຫ້ກ່ອນເດີ ວ່າຍັງເຫັນ ຄືວ່າເຫັນບ່າວລີນີ້ ຫຼັງຈາກທີ່ວ່າບ່າວລີໄດ້ໄປແຈກຂອງໂຮງຮຽນນະພີ່ນ້ອງເນາະ ກໍຄືບ່າວອ້ວນຄືວ່າຍັງເຫັນທີ່ວ່າເພິ່ນນັ້ນສັ່ງເຂົ້າມາໃໝ່ຕື່ມສອງອັນເນາະ ນະ. ອ້າຍຊິໄປຖາມນຳບ່າວລີມາໃຫ້ພວກນ້ອງກ່ອນເດີ ລໍຖ້າບຶດດຽວເດີ. ກໍຄືເນາະພີ່ນ້ອງເນາະ ນີ້ບ່າວອ້ວນກໍໄດ້ໄປເອົານຳບ່າວລີມາຖົງເນາະ ນີ້ຖົງນີ້ແຫຼະນີ້ ຖົງເປ້ເນາະພີ່ນ້ອງເນາະ. ພວກ ອັນນີ້ອ້າຍໄດ້ໄປເອົານຳບ່າວລີມາແລ້ວ ອ້າຍກໍຊິມອບໃຫ້ພວກນ້ອງນີ້ຄົນລະໃບເດີ ຖົງເດີ. ອັນນະ ນ້ອງແກ້ວຕາ ຂອບໃຈເດີ ໂຕນີ້ເນາະ ພໍດີ ງາມຢູ່ອະ ຖົງນີ້ງາມຢູ່ບໍ່? ຖືກໃຈບໍ່? ຖືກໃຈເນາະ. ລອງເປ້ ເປ້ ຫຼືຢືນເບິ່ງດູ ງາມບໍ່? ລອງພາຍເບິ່ງ ໃຫ້ພວກນ້ອງໄດ້ລອງພາຍເບິ່ງເນາະ ພາຍກະເປົາ. ໂອ້ ພໍດີແມ່ນເນາະ ພີ່ນ້ອງເນາະ ງາມຢູ່ເນາະ ນັ່ງລົງກໍໄດ້ລະ. ດີໃຈບໍ່? ນ້ອງເພິ່ນດີໃຈຫຼາຍເນາະ. ອັນທີ່ຈິງແລ້ວກະເປົານີ້ເປັນຂອງຄຸນຍາຍໃຈບຸນເພິ່ນເດ້ເນາະ ຫຼັງຈາກທີ່ເພິ່ນໃຫ້ຝາກເງິນມາໃຫ້ກັບບ່າວລຸຍໄປຊື້ໄປແຈກໃຫ້ກັບນ້ອງນ້ອຍນັກຮຽນແຫ່ງໜຶ່ງເນາະ ມັນກະເລີຍເຮົາໄດ້ຊື້ທີ່ວ່າມັນກໍ ມັນຈະເຫຼືອຈຳນວນທີ່ວ່ານັກຮຽນນະເນາະ ເຫຼືອທີ່ວ່າບ່າວລຸຍໄປແຈກຢາຍນັກຮຽນເຫຼືອ ແລ້ວກໍເພິ່ນກໍຈະໄດ້ເອົາກັບມາບ້ານເນາະ. ຢາກໃຫ້ພວກນ້ອງນີ້ຂອບມົກຂອບໃຈເພິ່ນເດ້ ຂອບມົກຂອບໃຈ ຂອບໃຈຊັ້ນເນາະ. ດີໃຈເນາະ ນ້ອງນ້ອຍເພິ່ນເນາະ. ນ້ອງນີ້ອ້າຍຊິເໝົາໝົດເລີຍ ເຄື່ອງນາຍນະເໝົາໝົດແລ້ວເນາະ. ມື້ໜ້າເກັບມາຂາຍຕື່ມເດີນ້ອງເດີ. ມື້ໜ້າລະປະໂລະເກັບນີ້ມາຂາຍຕື່ມ ກະເປັນການທີ່ວ່າແບ່ງເບົາພາລະໃຫ້ກັບພໍ່ກັບແມ່ເດີ ຫັ້ນນະ. ສິ່ງໃດທີ່ວ່າເຮົາເຮັດໄດ້ເຮົາກໍເຮັດຫັ້ນນະ. ເປັນຫຍັງນ້ອຍ ຄືວ່າ ເປັນຫຍັງ? ບໍ່ເປັນຫຍັງ ຄືວ່າໜ້າເສົ້າແທ້. ເພິ່ນດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍທີ່ວ່າມາກໍ ເຄື່ອງທີ່ວ່າເພິ່ນເຕມມາກໍໄດ້ຂາຍໝົດເນາະ ນີ້ ໄດ້ຂາຍໝົດເລີຍເນາະ. ກະບ່າວອ້ວນກໍໄດ້ ເພິ່ນກໍຂາຍແລ້ວ ເພິ່ນຊິໄປຊື້ປຶ້ມ ຊື້ບິກ ຊື້ສໍ ຊື້ຫຍັງ ອຸປະກອນການຮຽນນະເນາະ. ແລ້ວກໍນ້ອງນ້ອຍເພິ່ນກໍບໍ່ມີຖົງແດ່ເນາະ ແລ້ວກໍບ່າວອ້ວນກໍໄດ້ໄປເອົານຳບ່າວລີມາໃຫ້ເພິ່ນເນາະ. ເອົ້າ ຄັນວ່າຊັ້ນກໍ ດຽວນີ້ກໍໃຫ້ພວກນ້ອງນີ້ກັບບ້ານເດີ ນະ ກັບບ້ານກໍເວລາຮຽນກໍຕັ້ງໃຈຮຽນເດີພວກນ້ອງເດີ. ມື້ໜ້າລະເກັບມາຂາຍອີກຕື່ມເດີ. ເອົາ ຂໍໃຫ້ໂຊກດີເດີ. ເອົາ ຂອບໃຈ ຂອບໃຈ. ກະໂອເຄເນາະ ພໍ່ແມ່ພີ່ນ້ອງເນາະ ກະຄືພໍດີບ່າວອ້ວນກໍໄດ້ຕື່ນມາເນາະ ກະຊິເປີດຮ້ານນະ ພໍ່ແມ່ພີ່ນ້ອງເນາະ ເປີດຮ້ານຂາຍເຄື່ອງຕາມປົກກະຕິແຫຼະ ກໍເລີຍແນມເຫັນທີ່ວ່າສອງນ້ອງເພິ່ນນັ້ນຕີເຄື່ອງມາຂາຍເນາະ. ບ່າວອ້ວນກໍເລີຍຊື້ເຄື່ອງທີ່ວ່ານ້ອງນ້ອຍເພິ່ນນັ້ນພາກັນນີ້ຕີຍ່າງໄປຂາຍເນາະ ກໍຄືເພິ່ນຈະໄປຂາຍໃນທ້ອງຕະຫຼາດແຫຼະ ພໍ່ແມ່ພີ່ນ້ອງເນາະ. ແລ້ວພໍດີບ່າວອ້ວນ ພໍ່ອ້ວນກໍເລີຍຊື້ນຳນ້ອງນ້ອຍທັງສອງຄົນລະ ພໍ່ແມ່ພີ່ນ້ອງເນາະ. ກໍຄືທີ່ວ່ານ້ອງນ້ອຍເພິ່ນເອົາມາຂາຍ ກໍທີ່ວ່າຂາຍແລ້ວກໍຈະໄດ້ໄປຊື້ອຸປະກອນການຮຽນນັ້ນແຫຼະ ພໍ່ແມ່ພີ່ນ້ອງ. ກໍເປັນຕາສົງສານເພິ່ນຫຼາຍເນາະ ເພິ່ນກໍໄດ້ມີຄວາມດຸໝັ່ນອົດທົນເນາະ. ກໍມື້ນີ້ເປັນມື້ວັນເສົາ ມື້ພັກໂຮງຮຽນ ນ້ອງນ້ອຍເພິ່ນກໍເລີຍຊວນກັນໄປເກັບຜັກຜັກໜໍຢູ່ໄຮ່ຢູ່ສວນມາຂາຍເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງນ້ອຍເພິ່ນກໍດີໃຈຫຼາຍເນາະ ພໍ່ແມ່ພີ່ນ້ອງເນາະ ກໍຄືເພິ່ນກໍຈະໄດ້ຖົງໃບງາມໆເນາະ ໃສ່ອຸປະກອນການຮຽນທີ່ຈະໄປຮຽນໜັງສືເນາະ ພໍ່ແມ່ພີ່ນ້ອງເນາະ. ບ່າວອ້ວນກໍຊິຂໍຂອບມົກຂອບໃຈນຳຜູ້ໃຫຍ່ໃຈບຸນເນາະ ກໍຄືທາງແມ່ແພມ ແກ້ວປະເສີດເນາະ ທີ່ວ່າເພິ່ນກໍໃຫ້ເງິນນັ້ນມາຊື້ຖົງນີ້ໄປແຈກໃຫ້ກັບນ້ອງນ້ອຍນັກຮຽນເນາະ. ບ່າວອ້ວນກໍຕ້ອງຂໍຂອບມົກຂອບໃຈເນາະ ຕື່ມອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ກໍຊິຂໍອວຍພອນໄຊໃຫ້ເພິ່ນຈົ່ງຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບເນາະ ຈະເລີນໃນໜ້າທີ່ການງານ ສິ່ງທີ່ທ່ານໃຫ້ມາໃນມື້ນີ້ ຂໍກັບໄປຫາແຕ່ທ່ານນ້ອຍເທົ່າຄົນເຖົ້າເລີຍເນາະ ສາທຸເນາະ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວອ້ວນກໍຕ້ອງຂໍລາທ່ານຜູ້ຊົມໄປສ່ຳນີ້ ແລ້ວຄ່ອຍພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີພີ່ນ້ອງ.